ມີນິທານເລື່ອງໜຶ່ງ, ນິທານເລື່ອງນີ້ມີຊື່ວ່າພະເຈົ້າບໍ່ຊ່ອຍ. ມື້ນີ້ແມ່ບຸນເພັງຊິມາເລົ່ານິທານໃຫ້ຟັງເດີ. ຄຳວ່າພະເຈົ້າບໍ່ຊ່ອຍໃນທີ່ນີ້ ມັນມີຊາຍຄົນໜຶ່ງເນາະ ທີ່ວ່າລາວເຊື່ອຖືພະພຸດທະເຈົ້າຫຼາຍທີ່ສຸດພີ່ນ້ອງ. ແລ້ວທີນີ້ ບັງເອີນວ່າແຕ່ລະມື້ແຕ່ລະວັນນີ້ ລາວຈະສວດເນາະ ສວດຂໍພອນ ສວດພາວະນາອີ່ຫຍັງຕະຫຼອດເລີຍ. ແລ້ວມີມື້ໜຶ່ງເນາະ ບັງເອີນວ່າເກີດອຸທົກກະໄພເນາະ ນ້ຳຖ້ວມຢູ່ໃນໝູ່ບ້ານນັ້ນ ທຸກຄົນຕ່າງພາກັນປົບໜີປົບຕາຍ ຢ້ານນ້ຳຖ້ວມອີ່ຫຍັງຕ່າງໆເນາະ ພີ່ນ້ອງເນາະ. ແຕ່ວ່າຊາຍຜູ້ນັ້ນຫັ້ນບໍ່ໄດ້ອອກຈາກເຮືອນເລີຍເນາະ, ຊາຍຜູ້ນັ້ນບໍ່ອອກຈາກເຮືອນເລີຍ ເວົ້າແຕ່ສວດຂໍພອນໃຫ້ພະເຈົ້າມາຊ່ວຍເຫຼືອເນາະ. ສະນັ້ນແລ້ວ ຫຼາຍຄົນເພິ່ນກະ ທັງລາຊະການອີ່ຫຍັງ ເພິ່ນກະມາຊ່ວຍເນາະ ເອົາມາກູ້ໄພອີ່ຫຍັງຕ່າງໆ ເຂົາເຈົ້າກໍມາຊ່ວຍ. ຄົນໃນບ້ານເຂົາເຈົ້າກໍໄປຊ່ວຍເອີ້ນເອົາ, ລາວກໍບອກວ່າ ບໍ່ຕ້ອງເປັນຫ່ວງເຮົາ ພວກເຈົ້າໄປກ່ອນ ດຽວຈັກໜ່ອຍພະເຈົ້າມາຊ່ວຍເຮົາ. ຫຼັງຈາກນັ້ນຜ່ານໄປ ລະດັບນ້ຳຖ້ວມມັນກໍສູງຂຶ້ນ ສູງຂຶ້ນເນາະ ພີ່ນ້ອງເນາະ. ແຕ່ຜູ້ຊາຍຜູ້ນັ້ນກໍຍັງສວດຂໍພອນຈາກພະເຈົ້າຢູ່ຄືເກົ່າ. ຫຼັງຈາກນັ້ນນ້ຳຖ້ວມຫຼາຍຂຶ້ນ ຫຼາຍຂຶ້ນເນາະ. ທີນີ້ຮອບສຸດທ້າຍກໍມີເຮືອອີກລຳໜຶ່ງເນາະ ມາເພື່ອເອີ້ນ ເພື່ອເຄາະປະຕູ ຢາກຊ່ວຍລາວ ຢາກເອົາລາວອອກເນາະ. ແຕ່ລາວກໍປະຕິເສດວ່າ ເອົາ ພວກເຈົ້າໄປກ່ອນ ເອົາໂຕເອງພວກເຈົ້າໃຫ້ມັນລອດ ດຽວເຮົາບໍ່ເປັນຫຍັງ ດຽວພະເຈົ້າຈະມາຊ່ວຍເຮົາເອງເນາະ. ພວກເຂົາເຈົ້າກໍໄປ. ແລ້ວທີນີ້ເຮລິຄອບເຕີມາອີກເນາະ ຢ່ອນລົງມາຊ່ວຍເກ້ຍກ່ອມລາວເນາະ ຈະເອົາລາວຂຶ້ນເມືອເນາະ ຈະເອົາລາວໄປ. ແຕ່ລາວກໍຕອບຄືເກົ່າວ່າ ດຽວຈັກໜ່ອຍພະເຈົ້າຈະມາຊ່ວຍລາວເນາະ. ທີນີ້ເນາະ ຫຼັງຈາກນັ້ນນ້ຳຖ້ວມເນາະ ນ້ຳມັນມາແຮງ ລາວກໍຕາຍເນາະ ລາວກໍຕາຍ ບໍ່ມີໃຜຊ່ວຍລາວໄດ້ ລາວກໍຕາຍ. ຫຼັງຈາກລາວຕາຍໄປແລ້ວເນາະ ລາວກໍບໍ່ຈົບບໍ່ສິ້ນເນາະ ຍັງຂ້ອງຄາໃຈວ່າເປັນຫຍັງພະເຈົ້າບໍ່ຊ່ວຍ. ລາວກໍເລີຍຂຶ້ນໄປຫາພະເຈົ້າເນາະ ຂຶ້ນໄປຫາພະເຈົ້າ ແລ້ວກໍເລີຍວ່າໄປຖາມພະເຈົ້າວ່າ ຂ້ານ້ອຍນັບຖື ແລະ ເຄົາລົບກັບພະອົງມາຕະຫຼອດເລີຍ ເປັນຫຍັງເວລາຂ້າພະນ້ອຍ ຂ້າພະເຈົ້າເນາະ ຂໍໂທດ ເປັນຫຍັງເວລາຂ້າພະເຈົ້າຕົກທຸກໄດ້ຍາກລຳບາກແບບນີ້ ພະອົງຈຶ່ງບໍ່ຊ່ວຍຂ້າພະເຈົ້າແດ່ເນາະ? ພະເຈົ້າກໍເລີຍຕອບວ່າ ເຮົາຊ່ວຍເຈົ້າຫຼາຍເທື່ອແລ້ວ ແຕ່ເຈົ້າປະຕິເສດ. ເຮົາສົ່ງຄົນໄປຊ່ວຍເຈົ້າຫຼາຍເທື່ອ ແຕ່ເຈົ້າປະຕິເສດ ແຕ່ເຈົ້າບໍ່ເອົາ. ສະນັ້ນແລ້ວ ທຸກການຊ່ວຍເຫຼືອເຈົ້າບໍ່ຮັບ ມັນກໍບໍ່ໄດ້. ອັນນີ້ມັນສະແດງໃຫ້ເຮົາເຫັນວ່າ ທຸກການລົງມືເຮັດ ມັນຈະເປັນໂຕບົ່ງບອກໃນການໃຫ້ເຮົາວ່າເຮົາຈະກ້າວໄປທາງໜ້າ ຫຼື ຈະກ້າວໄປທາງຫຼັງເນາະ ພີ່ນ້ອງເນາະ. ອັນນີ້ນິທານເລື່ອງນີ້ສອນໃຫ້ເຮົາຮູ້ວ່າ ພະເຈົ້າ ຫຼືວ່າສິ່ງສັກສິດທີ່ເຮົາເຊື່ອຖືນະ ຕໍ່ໃຫ້ເຮົາສວດ ຕໍ່ໃຫ້ເຮົາຂໍພອນ ແຕ່ເຮົາບໍ່ເຮັດ ເຮົາກໍຈະບໍ່ໄປເຖິງເປົ້າໝາຍ ເຮົາກໍຈະບໍ່ໄດ້ໃນສິ່ງທີ່ເຮົາຂໍສະເໝີເນາະ ພີ່ນ້ອງເນາະ.